ສະບາຍດີ ມື້ນີ້ໝວຍຊິພາໄປທ່ຽວໄປຊົມຕາດກວາງຊີ. ຕອນນີ້ເຮົາກຳລັງເດີນທາງໄປຢູ່ທີ່ນ້ຳຕົກຕາດ ແຕ່ທີ່ວ່າໄດ້ຟັງສຽງ ໄດ້ຍິນສຽງຕົວນີ້ກໍແມ່ນສຽງນ້ຳຕົກຕາດກວາງຊີເນາະ ຢູ່ທີ່ແຂວງຫຼວງພະບາງຂອງພວກເຮົານັ້ນເອງ. ຕອນນີ້ອາກາດໜາວຫຼາຍ ເພື່ອບໍ່ເປັນການເສຍເວລາ ໃຫ້ໄປຊົມບັນຍາກາດຮອບໆກັນກ່ອນ.